ຂໍນອບນ້ອມແດ່ພໍ່ແມ່ຄູບາອາຈານ, ຂໍຈະເລີນສຸກຈະເລີນພອນອອກຕົນຍາດໂຍມຍາດຕິທຳທັງຫຼາຍ. ມື້ນີ້ພໍ່ແມ່ຄູບາອາຈານກໍໄດ້ອອກໄປບິນທະບາດ ໂປດຍາດໂຍມນຳໜ້າພາທາງໂດຍພະອາຈານໃຫຍ່ກັນຫາ ຕິກຂະຍາໂນ ເຈົ້າອາວາດວັດປ່າພູຄໍ້ເນາະ. ຢູ່ພູຄໍ້ກໍຈະມີງານປະລິວາສະກຳເດີ ພໍ່ແມ່ຄູບາອາຈານອອກຕົນຍາດໂຍມ. ຖ້າໄດ້ຍິນກໍຂໍນິມົນຮຽນເຊີນຈະເລີນພອນພໍ່ແມ່ຄູບາອາຈານອອກຕົນຍາດໂຍມ ມາຮ່ວມປະພຶດປະຕິບັດນຳກັນເດີ ຕັ້ງແຕ່ວັນທີ 12 ເດືອນ 7 ຫາວັນທີ 22 ເດືອນ 7 2026 ເດີ ອອກຕົນຍາດໂຍມ ໄດ້ມາປະຕິບັດນຳພໍ່ແມ່ຄູບາອາຈານ ທີ່ຫາໂອກາດໄດ້ຍາກ. ຖ້າອອກຕົນຍາດໂຍມທ່ານໃດເລື່ອນມາເຫັນຄລິບນີ້ ຂໍຈົ່ງມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ, ປາດຖະໜາສິ່ງໃດຂໍໃຫ້ໄປໂດຍຊອບ ປະກອບດ້ວຍສິນດ້ວຍທຳ, ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ, ແບມືມາໃຫ້ໄດ້ແກ້ວມໍລິໂຊກ, ໂທດຮ້າຍຢ່າໄດ້ມາບຽດມາພານ, ມານຮ້າຍຢ່າໄດ້ມາບຽດເດີໂຍມເດີ, ຈົ່ງມີແຕ່ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນເດີ. ເອົາ ສາທຸ ສາທຸ.